ຫຼັງຄາລາວເປີດໄປເບິດເລີຍພີ່ນ້ອງເອີຍ. ອໍ ແຕ່ວ່າມີອັນຄົນນອນຢູ່ນີ້ເນາະ. ໂດຍ. ຊຸມເຈົ້າເອງບໍ່ນອນຢູ່ນີ້ນະ? ໂດຍ. ຮູ້ຈັກກັນກ່ອນເນາະ. ມາຢູ່ສອງຄົນກັບນ້ອງ. ຢູ່ສອງຄົນກັບນ້ອງນີ້. ໂດຍ. ພີ່ນ້ອງເອີຍເນາະ. ເອົ້າ ພໍ່ແມ່ເດ້ຊັ້ນ? ພໍ່ແມ່ໄປຫາເງິນ ໄປເກັບໝາກກະເພຢູ່ປາກເຊ. ພໍ່ແມ່ນະຢູ່ປາກເຊພຸ້ນ. ໂດຍ. ເພິ່ນໄປນຳກັນເບິດສອງບໍ່? ອັນນີ້ເນາະ. ໂດຍ. ອ້າຍ ມັນນີ້ກໍໜາວ ບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ອັນ ຂຶ້ນເບິ່ງໄດ້ບໍ່? ໄດ້. ໄປ ຂຶ້ນ ພາ ຂໍອະນຸຍາດ ອັນ ຂຶ້ນເບິ່ງໝ່ອງຫຼັບໝ່ອງນອນແດ່ເນາະ. ມີຢູ່ ແຕ່ວ່າບໍ່ມີແນວໃສ່ເນາະ. ໂດຍ ບໍ່ມີ. ລົງມາ ລົງມາ. ມີແນວຢູ່ແນວກິນໃສ່. ນີ້ພີ່ນ້ອງ ອັນນີ້ໝ່ອງນອນຂອງເພິ່ນເນາະ. ໂອ້ ໜາວເດ້ກາງຄືນ. ໂຕເນາະ ປ່ຽນບັນຍາກາດພີ່ນ້ອງເອີຍ. ພາສາວຕາດຳກັບແມ່ມານຳມື້ນີ້ເນາະ. ເປີດຄລິບມານຳສະເໜີຊ້າແດ່ໜ້ອຍໜຶ່ງມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນພາພີ່ພານ້ອງມາພີ້ ພີ່ນ້ອງເອີຍເນາະ ຕ່າງເມືອງເນາະ ແຕ່ວ່າແຂວງດຽວກັນເນາະ. ອັນນີ້ກໍຂຶ້ນຢູ່ກັບເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ບ່າວຈັນພາພີ່ພານ້ອງມາພີ້ເດີ ມື້ນີ້ພີ່ນ້ອງເອີຍ ຢູ່ບ້ານນາຄຳໃຕ້ເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເນາະ. ກະເຂົ້າມາຫາຄອບຄົວໜຶ່ງພີ່ນ້ອງເອີຍ ຊຶ່ງເພິ່ນສອງອ້າຍນ້ອງເນາະ ເຫັນນຳຊ່ອງຂອງຫຼາຍໆໝູ່ເພື່ອນເພິ່ນເອົາລົງພີ່ນ້ອງເອີຍເນາະ. ທາງບ່າວຈັນກະຜ່ານມາພໍດີ ກໍເລີຍແວະມາເບິ່ງເນາະ ວ່ານ້ອງເພິ່ນເປັນຢູ່ກັນຈັ່ງໃດວ່າຊັ້ນພີ່ນ້ອງ ເຮັດໄປສັງຢູ່ແດ່ເດ້ເນາະ ພີ່ນ້ອງເນາະ. ມາທຳຄວາມຮູ້ຈັກນຳກັນເພີ່ມເຕີມອີກຕື່ມເນາະ ກັບຄອບຄົວຂອງນ້ອງຂວັນບໍ່ພີ່ນ້ອງເອີຍ ຊື່ເພິ່ນເນາະ ກັບນ້ອງອີ່ຫຍັງແດ່ ສອງອ້າຍນ້ອງເນາະ ຢູ່ບ້ານປະລຸປຸພັງ ຫ່າງໆ ພີ່ນ້ອງເອີຍ ເຮືອນຊານນ້ອງເພິ່ນກໍໄດ້ເນາະ. ເອົາ ມື້ນີ້ກ່ອນອື່ນພີ່ນ້ອງເນາະ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ ທາງບ່າວຈັນພາພີ່ພານ້ອງມາທຳຄວາມຮູ້ຈັກກັບສອງອ້າຍນ້ອງພີ່ນ້ອງເອີຍເນາະ ຢູ່ບ້ານນາຄຳໃຕ້ເນາະ. ເອົ້າ ຊິເປັນຈັ່ງໃດນັ້ນ ມາທຳຄວາມຮູ້ຈັກນຳກັນເພີ່ມເຕີມ ໄປເບິ່ງໄປຊົມພ້ອມໆກັນເລີຍພີ່ນ້ອງເອີຍ ໄປເນາະ. ເນາະ ພີ່ນ້ອງເອີຍ ທາງນ້ອງເພິ່ນຄືຊິແມ່ນຢູ່ພີ່ນ້ອງເອີຍ ຖືໝວກ ອັນນີ້ເສື້ອອັນເກົ່າຄືເກົ່າເນາະ. ເພິ່ນຂາຍເບິດແລ້ວບໍ່? ເຫັນໃນຊ່ອງຂອງບ່າວຍາວເພິ່ນຊື້ ນຳບ່າວນິວເພິ່ນຊື້ເນາະ ມື້ນີ້ເນາະ ພີ່ນ້ອງເອີຍ. ໂທ້ ອັນນີ້ສະພາບເຮືອນຊານບ້ານຊ່ອງຂອງນ້ອງເພິ່ນອັນນີ້ພີ່ນ້ອງເອີຍເນາະ. ໂອ້ຍ ນອນກາງຄ່ຳກາງຄືນມັນກະໜາວບໍ່ເວົ້າແລ້ວນີ້ພີ່ນ້ອງເອີຍເນາະ. ອັນນີ້ຫຼັງຄາລາວເປີດໄປເບິດເລີຍພີ່ນ້ອງເອີຍ. ອໍ ແຕ່ວ່າມີອັນຄົນນອນຢູ່ນີ້ເນາະ. ໂດຍ. ຊຸມເຈົ້າເອງບໍ່ນອນຢູ່ນີ້ນະ? ໂດຍ. ໂອ້ຍ ບໍ່ມີຜ້າບັດຜ້າຫຍັງຂັງບໍ່ລູກຫຼ້າ? ບໍ່ມີ. ໂອ້ຍ ໃສ່ ໂອ້ ໂຍ ໂຍ ເນາະ. ຮ້າຍກັນຫຍັງນີ້ເນາະ ພີ່ນ້ອງເນາະ. ສະບາຍດີ. ສະບາຍດີ. ມາພີ້ ມາພີ້ ມານັ່ງນຳກັນພີ້. ສອງອ້າຍນ້ອງບໍ່ນີ້? ໂດຍ. ເອົາ ລະບ່າວອັນນິບອັນໄມ້ໃສ່ເຈົ້າແດ່. ໂດຍ. ເນາະ. ຜູ້ໃດເປັນນ້ອງ ຜູ້ໃດເປັນເອື້ອຍນີ້? ເປັນເອື້ອຍ. ໂອເຄ ໄດ້ແລ້ວເນາະ. ເປັນນ້ອງກັບເອື້ອຍບໍ່ແທ້ໆນີ້? ໂດຍ. ໜ້າຕາກໍຄ້າຍໆກັນຢູ່ພີ່ນ້ອງເອີຍເນາະ. ໃສເຫັນແບກອັນຖັງໄຂ່ມົດແດງເບິດແລ້ວບໍ່? ເບິດແລ້ວ. ໃຜຊື້ຊ່ອຍມື້ນີ້? ບ່າວນິວ. ເທົ່າໃດຫັ້ນເຈົ້າຂາຍໃຫ້ລາວ? ຂາຍ 30. ມື້ນີ້ແມ່ນພໍແລ້ວບໍ່? ມື້ນີ້ບໍ່ໄດ້ຫາອີກບໍ່? ບໍ່ ບໍ່ໄດ້ຫາ. ມື້ນີ້ພໍແລ້ວ ມື້ອື່ນໄປຫາໃໝ່. ໄປມື້ລະເທື່ອ? ໂດຍ. ໂອ້ ໄດ້ຫຼາຍບໍ່ມື້ນີ້? ໄດ້ ຄັນໄປຂາຍຢູ່ຮ້ານກໍໄດ້ຢູ່ 40 ແຕ່ຫຼຸດໃຫ້ເພິ່ນ ເພິ່ນກໍເລີຍໃຫ້ 50. ພີ່ນ້ອງເອີຍເນາະ. ມື້ນີ້ໄດ້ 50 ພັນ. ຢູ່ກັບໃຜແດ່ອັນນີ້ເນາະ? ທາງລະບ່າວຍັງບໍ່ເຄີຍມາຫາຈັກເທື່ອໄດ໋ນີ້ພີ່ນ້ອງ ທຳຄວາມຮູ້ຈັກກັນກ່ອນເນາະ. ມາຢູ່ສອງຄົນກັບນ້ອງ. ຢູ່ສອງຄົນກັບນ້ອງນີ້? ໂດຍ. ພີ່ນ້ອງເອີຍເນາະ. ເອົ້າ ພໍ່ແມ່ເດ້ຊັ້ນ? ພໍ່ແມ່ໄປຫາເງິນ ໄປເກັບໝາກກະເພຢູ່ປາກເຊ. ພໍ່ແມ່ນະຢູ່ປາກເຊພຸ້ນ? ໂດຍ. ເພິ່ນໄປນຳກັນເບິດສອງບໍ່? ສາມຄົນ ທັງນ້ອງຊາຍຫຼ້າ. ເພິ່ນໄປຈັກເດືອນຈັກປີແລ້ວນີ້ລູກ? ເພິ່ນຫາກໍໄປໄດ້ເດືອນປາຍ. ຊຸມເຈົ້າຄືບໍ່ໄປນຳເພິ່ນ? ຢາກໄປຢູ່ ແຕ່ບໍ່ມີຜູ້ຢູ່ເຮືອນກັບຢູ່ນຳນ້ອງສາວ. ເນາະ ນ້ອງສາວໄປໂຮງຮຽນ. ເອົາ ກ່ອນອື່ນກໍທຳຄວາມຮູ້ຈັກກັນກ່ອນຊະພີ່ນ້ອງເອີຍ. ທາງບ່າວຈັນ ທາງອ້າຍຊື່ບ່າວຈັນເດີ. ໂດຍ. ທາງອີ່ຫຼ້າຜູ້ນີ້ຊື່ແນວໃດນີ້ລູກ? ຊື່ຂວັນ. ຊື່ນ້ອງຂວັນ. ໂດຍ. ຈັກປີແຫຼະ? 17 ປີ. 17 ປີ ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ເອົ້າ ບໍ່ເຄີຍເຂົ້າເລີຍບໍ່ ຫຼືວ່າເຄີຍອອກແລ້ວ? ເຄີຍອອກແລ້ວ. ຮຽນຮອດ ເຄີຍເຂົ້າຢູ່ ຮອດຫ້ອງ ປ.3. ເປັນຫຍັງຄືບໍ່ຮຽນຕໍ່? ຢາກຮຽນຕໍ່ຢູ່ ແຕ່ຕອນນັ້ນອອກມາເອົານ້ອງ. ເອົາຜູ້ນີ້ບໍ່? ໂດຍ ເອົານ້ອງຜູ້ນີ້ແດ່ ແລ້ວກໍນ້ອງຊາຍຫຼ້ານຳ. ມີລູກສາມຄົນບໍ່? ໂດຍ. ເປັນຫຍັງ ກໍເລີຍປັດຈຸບັນນີ້ກໍບໍ່ໄດ້ຮ່ຳບໍ່ໄດ້ຮຽນແລ້ວເນາະ? ໂດຍ. ວ່າງງານຢູ່ນຳໄຮ່ນຳນາຄືເກົ່າບາດນີ້ເນາະ? ໂດຍ. ຜູ້ນີ້ເດ້ຊັ້ນ ນ້ອງສາວນີ້? ຊື່ນ້ອງອ້ໍ. ນ້ອງອ້ໍ. ໂດຍ. ນ້ອງອ້ໍທຸງທອງ. ໂດຍ ນ້ອງອ້ໍທຸງທອງ. ຈັກປີແລ້ວລູກຜູ້ນີ້? 13. 13 ປີ. ເຂົ້າໂຮງຮຽນຢູ່ບໍ່ເຈົ້າ? ເຂົ້າ. ອໍ ປ.ໃດນີ້? ມ.1 ແລ້ວ. ໂອ້ ຢູ່ ມ.1 ແລ້ວພີ່ນ້ອງເອີຍເນາະ. ໂດຍ. ແຕ່ວ່າມື້ນີ້ວັນອາທິດມື້ນີ້ເນາະ? ໂດຍ. ໂດຍ. ມື້ອື່ນໄປຮຽນບໍ່ມື້ອື່ນນີ້? ໂດຍ. ເພິ່ນຍັງບໍ່ໄດ້ປິດບໍ່ໂຮງຮຽນ? ຍັງ ຍັງ ມື້ອື່ນກັບມື້ຮື ແລ້ວກະມັນຮອດວັນພຸດ ວັນຈັນຮອດວັນພຸດເສັງ. ອໍ ເສັງພາກຮຽນໜຶ່ງ. ໂດຍ. ໂດຍ. ແລ້ວກະຊິໄດ້ພັກພາກຮຽນໜຶ່ງເດ້ນີ້ເນາະ? ໂດຍ. ໂດຍ. ພີ່ນ້ອງເອີຍ ເອົ້າ ມື້ນີ້ກະທາງບ່າວຈັນໄດ້ມີໂອກາດເຂົ້າມາທາງພີ້ ພີ່ນ້ອງເອີຍເນາະ ກະໄດ້ແວະເຂົ້າມາຢ້ຽມມາຢາມເບິ່ງກ່ອນ ເຫັນທາງໝູ່ເພື່ອນເພິ່ນຫຼາຍຄົນເນາະ. ໂດຍ. ເມື່ອຄືນນີ້ກະເຫັນທາງເຖົ້າລຸງເຮີມກະມາເນາະ. ໂດຍ. ມີຜູ້ໃດແດ່ມາຫາ ຈື່ເພິ່ນບໍ່? ມີລຸງເຮີມ ແລ້ວກະບ່າວລີ ບ່າວລີ ແລ້ວກະບ່າວນິວ ບ່າວນິວ ແລ້ວກະບ່າວຍາວຜູ້ໜຶ່ງ ບໍ່ຮູ້ຈັກຊື່. ຜູ້ສີເຕ້ຍໆ ປ່ອງໆ ບໍ່? ໂດຍ. ບໍ່ຮູ້ຊື່ລາວ. ໂດຍ. ບໍ່ທັນປ້ອງ ພີ່ນ້ອງເອີຍ ຊື່ເພິ່ນເນາະ. ໂດຍ. ບ່າວຕຸ່ນເດີ. ໂດຍ. ມີແຕ່ສ່ຳນີ້ເນາະ ມາຫາເຈົ້າເນາະ. ໂດຍ. ເອົາມາເບິ່ງກ່ອນຊະມື້ນີ້ພີ່ນ້ອງເອີຍເນາະ. ອັນຄືວ່າຫຼັງຄົງຫຼັງຄາຄືວ່າໄປຄັກແທ້ລູກເອີຍນີ້. ລົມພັດ. ອັນນີ້ມັນເປັນນາບໍ່ ຄືເປັນເຮືອນເຈົ້າ? ເປັນເຮືອນ. ໂອ້ ເປັນເຮືອນ. ໂດຍ. ອັນນີ້ກະເດີ່ນເຈົ້າເອງບໍ່? ໂດຍ. ໂອ້ ມີໜອງປູໜອງປາ ມີໄກ່ມີກາເດີພີ່ນ້ອງເອີຍເນາະ. ມີໄຮ່ມີນາ ອັນແບບວ່າເຮືອນຢູ່ນຳນາເລີຍເນາະ. ບໍ່ ນາຢູ່ໝ່ອງອີກ ບໍ່ ອັນບ່ອນໜຶ່ງອີກ. ນາຕ້ອງໄປບ່ອນໜຶ່ງອີກບໍ່? ໂດຍ ນາໄກ. ໂອ້ ພໍ່ແມ່ບໍ່ຢູ່ພີ່ນ້ອງເອີຍເນາະ ຢູ່ແຕ່ນ້ອງໆເພິ່ນສອງຄົນ. ປັດຈຸບັນນີ້ກໍຢູ່ກັນສອງຄົນນີ້ບໍ່? ໂດຍ. ເອົ້າ ກາງຄ່ຳກາງຄືນເຮັດຢູ່ເຮັດກິນໄດ້ຊະ? ເຮັດກິນຕາເວັນແລ້ວກໍຂຶ້ນນອນ. ເຮັດກິນຕາເວັນແລ້ວກໍຂຶ້ນໄປນອນ. ບໍ່ຢ້ານບໍ່? ຢ້ານ ແຕ່ກໍອົດເອົາ. ເນາະ ເປັນຜູ້ສາວຊ້ຳ ເປັນຜູ້ຍິງຊ້ຳ ພີ່ນ້ອງເອີຍເນາະ ຢູ່ລຳພັງສອງຄົນເນາະ. ເພື່ອ ໂດຍ ຖ້າມັນບ້ານເຮົາເອງເນາະ ກໍບໍ່ຢ້ານດອກເນາະ. ໂດຍ. ເປັນບ້ານເຮົາເອງ ແຕ່ກາງຄ່ຳຄືນມີໄຟບໍ່ລູກ? ມີດອກດຽວ. ມີແຕ່ທາງນອກນີ້ ຢູ່ຕາລ່າງກໍບໍ່ມີ. ນີ້ພີ່ນ້ອງເອີຍ ພາກັນຢູ່ແບບນີ້ແຫຼະວ່າຊັ້ນເນາະ. ໂດຍ. ເຂົ້ານ້ຳຕອນເຮັດໄຮ່ເຮັດນາໄດ້ຊະ ຢູ່ໃສຊະ ເລົ້າເຂົ້າໄດ້ຊະລູກ? ຢູ່ນີ້. ຢູ່ໃນນີ້ບໍ່ ເລົ້າເຂົ້າເຈົ້ານະ? ໂດຍ. ພາເບິ່ງແດ່ ພາເລາະເບິ່ງແດ່ໄປເນາະ ທັງສອງຄົນເລີຍໄປ ເນາະ. ຢູ່ນີ້. ຄືພວກອ້າຍມາແບບນີ້ກໍຊຸມເຈົ້າບໍ່ໄດ້ຢ້ານບໍ່? ບໍ່. ຫ້ວຍ ຊຸມຂ້ອຍມາຕົວະເອົາເຂົ້າເຈົ້າໄດ໋ເນາະ ລະວັງໄດ໋ພີ່ນ້ອງເອີຍ. ໂດຍ. ເຈົ້າໃສ່ກຸນແຈກັນຫຍັງໄວ້ຢູ່ບໍ່? ໃສ່ນີ້. ໃສ່ເບິ່ງຕິບເບິ່ງເຂົ້າລາວກ່ອນພີ່ນ້ອງ. ປ້າ ໂອ້ຍ ຫຼາຍກະສອບຢູ່ເດ້ ຈັກສອບນີ້? ຍັງຢູ່ 10 ປາຍສອບ. ໂອ້ ມັນປະໄວ້ແບບນີ້ເລີຍນີ້ເນາະ ມັນໜູກໍກິນເດ້ນີ້ພີ່ນ້ອງເອີຍ. ໂດຍ. ທັງໜູກັດ ໜູອັນເກັດໄດ້ທາງໃນພຸ້ນເນາະ. ໂດຍ. ໂອ້ ເພິ່ນໃສ່ກຸນແຈໄວ້ຢ່າງດີເນາະ ບໍ່ຕ້ອງຢ້ານໄດ໋ຊະພີ່ນ້ອງເອີຍ. ນີ້ທາງນີ້ອັນໝ່ອງອັນນ້ອງນອນ ຜູ້ນີ້ໝ່ອງເອື້ອຍນອນ ນອນເຝົ້າເຂົ້າເນາະ. ໂດຍ. ຕອນກາງເວັນ ກາງຄືນກໍຂຶ້ນແລ້ວ ຄ່ຳ 6-7 ໂມງກໍຂຶ້ນໄປທາງເຮືອນແລ້ວ. ຢ້ານຄົນ ເນາະ. ໂດຍ. ອ້າຍ ພີ່ນ້ອງເອີຍ ອັນມຸ້ງ ອັນນີ້ນະບໍ່ ມຸ້ງນອນເຈົ້ານະ? ໂດຍ. ປ້າ ເບິ່ງກ່ອນພີ່ນ້ອງເອີຍ ມັນແມ່ນບໍ່ນີ້? ອັນ ກະອັນນັ້ນອີ່ຫຼີເດ້ນີ້ເນາະ ມັນກະ ໂອ້ ຊົງຊິໜາວແທ້ລູກ ກາງຄືນມາ. ໜາວ. ປ້າໂທ້ ພາກັນນອນຢູ່ມຸ້ງດຽວບໍ່? ນອນຄົນລະມຸ້ງ. ນອນຄົນລະມຸ້ງ. ໂດຍ. ໂຢ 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 ເນາະ ອັນນີ້ມຸ້ງອັນນ້ອງ ນ້ອງຄົນໃດນອນ? ຜູ້ເອື້ອຍ. ຂອງເຈົ້າເອງນີ້? ໂດຍ. ນ້ອງ ຜູ້ນ້ອງຢູ່ພຸ້ນຕິ? ໂດຍ. ອ້າຍ ພີ່ນ້ອງເອີຍເນາະ ເຢັນຊ້ຳ ໜາວເຢືອກໆ ອາບນ້ຳອາບໃນໄດ້ ມີນ້ຳມີໄດມີຫຍັງຢູ່ບໍ່? ມີ. ມີລົດຖົງລົດໄຖ ພີ່ນ້ອງເອີຍ ເພິ່ນ ພໍ່ແມ່ເພິ່ນເອົາໄວ້ເນາະ. ໂດຍ. ໂທ້ ໝ່ອງຫຼັບໝ່ອງນອນຂອງນ້ອງເພິ່ນກະ ນອນກາງຄືນກະອັນໃສ່ກຸນແຈໄວ້ເນາະ. ໂດຍ ໃສ່. ເອີຍ ພີ່ນ້ອງເອີຍ ເຄີຍມີບໍ່ ອັນຄົນຈອນຈັດ ຫຼືວ່າຊາວບ້ານເພິ່ນຫຍັງມາເຄາະກາງຄ່ຳກາງຄືນ ເຄີຍມີບໍ່? ບໍ່ ບໍ່ເຄີຍ. ມີແຕ່ໝາບໍ່? ບໍ່ເຄີຍມີ ແຕ່ກະຢ້ານກະເລີຍໃສ່. ແຕ່ວ່າ ປ້ອງກັນໄວ້. ຫົວແຄເພິ່ນກະນັ້ນຢູ່ເນາະ ມີເປັດມີກາ ໂອ້ ຢ້ານເນາະ ຂະໂມຍໄດ້ມາລັກກາງຄືນ ລະວັງເດີລູກເດີເນາະ. ໂດຍ. ອັນນັ້ນມຸ້ງ ອັນອາບນ້ຳອາບໃນເນາະ. ໂດຍ. ໃສ່ອັນເຈົ້າແບກມາເມື່ອກີ້ນີ້ມີຫຍັງກໍລູກ ມາເບິ່ງຢູ່. ມີກະຕ່າເປົ່າ. ຫາກະຕ່າເປົ່າບໍ່? ໂດຍ. ເຈົ້ານີ້ບໍ່ໄປ ອັນໄປແຍ່ໄປອັນນັ້ນກໍໄດ້. ໂດຍ. ໂອ້ ພີ່ນ້ອງ ນີ້ ອັນນີ້ຊິແມ່ນພໍ່ລາວກໍຊິຕຽມເຮັດເຮືອນເຮັດຫຍັງຫັ້ນແຫຼະເນາະ. ໂດຍ. ຊື້ແຕ່ເສົາໄວ້ຈົນຊິດອກເບິດແລ້ວ ເສົາກໍໄດ້. ໂດຍ. ຍັງບໍ່ທັນໄດ້ເຮັດເທື່ອ. ຍັງບໍ່ມີເງິນຍໍ. ອັນພໍ່ເຈົ້າໄປເຮັດກາແຟຢູ່ອັນ ຢູ່ປາກເຊ. ເພິ່ນບອກຢູ່ບໍ່ ຢູ່ບ້ານໃດ ເມືອງໃດ? ບໍ່ໄດ້ບອກ. ບອກແຕ່ວ່າຢູ່ປາກເຊ. ໂດຍ. ໂອ້ ພີ່ນ້ອງເອີຍເນາະ ຢູ່ປາກເຊນີ້ກໍບ້ານຂອງນ້ອງ ອັນນ້ອງຊາຍອ້າຍເດ້ເນາະ. ໂດຍ. ອັນນ້ອງຊາຍອ້າຍກໍໄປເອົາເມຍຢູ່ພຸ້ນ. ໂດຍ. ແຕ່ວ່າເພິ່ນຢູ່ບ້ານ ອັນເມືອງໂຂງ ເມືອງໂຂງ ເມືອງໂຂງຂີ້ນາກ. ໂດຍ. ເນາະ ແຕ່ວ່າທາງເຈົ້ານີ້ບໍ່ຮູ້ວ່າຢູ່ເມືອງໃດເນາະ. ໂດຍ ບໍ່ຮູ້. ເພິ່ນໂທມາຫາຢູ່ບໍ່? ໂທ. ແຕ່ລະມື້ໂທຫາກັນຢູ່ເນາະ. ໂທແຕ່ຕອນແລງ. ຕອນໜາວແລ້ວ ຢູ່ທາງບ້ານທາງເພິ່ນເຮັດເນາະ. ໂດຍ ໜາວ. ພີ່ນ້ອງ ໄດ້ກິນເຂົ້າກິນນ້ຳແລ້ວບໍ່ຊັ້ນນີ້? ກິນແລ້ວແລ້ວ. ມີຫຍັງກິນມື້ນີ້? ໄດ້ປີ້ງໄກ່ ບ່າວຍາວເອົາໃຫ້. ພີ່ນ້ອງເອີຍເນາະ ຜູ້ໃດມາຫາເຈົ້າທຳອິດທຳບໍ່ເລີຍນີ້? ອັນບ່າວລີກັບລຸງເຮີມ. ເພິ່ນມາພໍ້ເຈົ້າ ອັນແບບໃດລູກ? ໄປຂາຍເຄື່ອງຢູ່ຮ້ານ. ໂອ້ ໄປຂາຍເຄື່ອງຢູ່ອັນຮ້ານທາງນອກນີ້? ໂດຍ. ໂອ້ ໄດ້ອັນເວລາໄດ້ໄຂ່ມົດແດງເນາະ ໄດ້ກົບໄດ້ຂຽດມາ ແລ້ວເຈົ້າເອົາໄປຂາຍຊີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ຜູ້ນີ້ກໍຫາເງິນຮຽນໄດ້ນີ້ເນາະ. ໂດຍ. ໃຊ້ເງິນມື້ຈັກພັນລູກໄປຮຽນ? 5,000. ແລ້ວຊື້ກິນຫຍັງແດ່ 5,000 ນີ້? ຊື້ກິນນ້ຳ. ໄດ້ແຕ່ນ້ຳແຫຼະເນາະ. ເຂົ້ານີ້ມາກິນຢູ່ເຮືອນບໍ່? ບໍ່ ຖືໄປກິນຢູ່ໂຮງຮຽນ ແລ້ວກໍພາມາເທື່ອດຽວຄ່ຳເລີຍ. ໂອ້ ເພາະວ່າມັນໄກບໍ່? ໂດຍ ໄກ. ໄດ້ນຳ ເພາະວ່າຢູ່ທາງພີ້ນະ ເພິ່ນຊິມັກຂາຍຂອງກິນຢູ່ກາງທາງເນາະ ອັນຮິມທາງເນາະ. ໂດຍ. ມັນຊິມີຢູ່ໃນບ້ານຫັ້ນ ບ່າວຈັນກໍເຄີຍຊື້ຊ່ອຍເພິ່ນຢູ່ ພີ່ນ້ອງເອີຍ. ມີຫຼາຍ ມີກົບ ມີຂຽດ ມີປູ ມີປາເນາະ. ໂດຍ. ອາບນ້ຳ ຊຸມເຈົ້າບໍ່ໄດ້ມີຫ້ອງນ້ຳບໍ່ສະລູກ? ບໍ່ມີ. ພາກັນອາບແບບນີ້ເລີຍ? ໂດຍ. ແຕ່ເວລາອັນເຂົາຖ່າຍ ໄປຖ່າຍໄປຫຍັງເດ້? ຄືໄປຖ່າຍຢູ່ເຮືອນແມ່ໃຫຍ່ ຂໍຖ່າຍນຳ ເພິ່ນ ໄປຂໍຖ່າຍຢູ່ເພິ່ນໃນເຮືອນພຸ້ນ. ໂດຍ ຂໍຖ່າຍນຳເພິ່ນ. ແຕ່ເພື່ອຊິອັນປວດທ້ອງຖ່າຍແຕ່ລະເທື່ອ ລົງແລ່ນເຂົ້າບ້ານພຸ້ນແຫຼະນີ້ເນາະ. ໂດຍ. ຕົວເອງບໍ່ມີເດ້. ເຈົ້າກໍປູກຜັກ ຜັກຫຍັງກໍຂອງເຈົ້າບໍ່? ບໍ່ ຂອງແມ່ໃຫຍ່ເພິ່ນ ຂອງນ້ອງຢູ່ພີ້. ຂອງອັນໝ່ອງນ້ອງເພິ່ນເຮັດຫຍັງຢູ່ພີ້ ພີ່ນ້ອງມາເບິ່ງ. ໂດຍ. ເນາະ ໃຄຢູ່ເພິ່ນມີນ້ຳເນາະ ນ້ຳ ມີນ້ຳໃດນ້ຳນີ້ໃຄຢູ່. ຢູ່ສອງອ້າຍນ້ອງ ປູກຜັກປູກໝີ່ກິນ ນີ້ກໍໄດ້ ໄດ້ ພີ່ນ້ອງ. ເປັນຜູ້ຍິງຊ້ຳເນາະ. ອັນຂ້ອຍຢາກເບິ່ງເທິງເຮືອນນີ້ນະ ພີ່ນ້ອງເອີຍເນາະ ມັນຄືອັນພາບໍ່ມີຫຍັງຂັງບໍ່ລູກ? ຮະ ໄປເບິ່ງຢູ່ໝ່ອງເຈົ້າຊິນອນ ແມ່ນອີ່ຫຼີບໍ່ໝ່ອງນອນນີ້ເນາະ? ໂດຍ. ບໍ່ຢາກເຊື່ອເດ້ພີ່ນ້ອງເອີຍ. ມັນຄືໄປຄັກແທ້ເນາະ. ເອີຍ ເບິ່ງຫັ້ນ ອັນນີ້ຂອງມຸ້ງເອື້ອຍນອນອັນນີ້ເນາະ. ໂດຍ. ຕາຍ ມັນນີ້ກໍໜາວ ບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ອັນຂຶ້ນເບິ່ງໄດ້ບໍ່? ໄດ້. ໄປ ຂຶ້ນ ພາ ຂໍອະນຸຍາດ ອັນ ຂຶ້ນເບິ່ງໝ່ອງຫຼັບໝ່ອງນອນແດ່ເນາະ. ໂດຍ. ໄປ ເຂົ້າລາວນີ້ແຫຼະພີ່ນ້ອງ ເຂົ້າລາວຫຼາຍຢູ່ເດ້ ເຂົ້າລາວກໍໄດ້ເນາະ. ເບິ່ງເດີ ເບິ່ງເດີ. ໂອ້ຍ ບັນໄດລາວກໍ ອຶບ ອຶບ ໂຢ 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 ເນາະ. ປະຕູລາວ ປະຕູລຸ້ນປະຕູແບບພຣີມຽມຂະໜາດນີ້ພີ່ນ້ອງເອີຍເນາະ. ອັນນັ້ນໝ່ອງນອນຂອງນ້ອງ. ໂດຍ. ອັນນີ້ ອັນທາງນີ້ຂອງນອນຂອງເອື້ອຍ. ໂດຍ. ຄືບໍ່ນອນນຳກັນນະລູກ? ມັນໜາວ. ຮະ? ເອົ້າ ໜາວໄດ້ຍັງນອນນຳກັນແຕ່ເກົ່າເນາະ. ບ່ອນນີ້ມັນບໍ່ມີສັນຍານໂທລະສັບ. ເອົ້າ ແມ່ນບໍ່? ໂດຍ. ໂອ້ ນອນນຳກັນໄດ້ ມັນຈັ່ງອຸ່ນ. ໂອ້ຍ ຢາກມືດແລ້ວບາດນີ້ພີ່ນ້ອງເອີຍ. ຕາຍ. ນອນນຳກັນແຕ່ກໍເບິ່ງໂທລະສັບ. ລົມປິວພັງແລງພັງແລງຢູ່ໝ່ອງຫຼັບໝ່ອງນອນເນາະ. ໂດຍ. ໂອ້ຍ ຂອບໃຈຫຼາຍໆທີ່ພາຂຶ້ນມາເບິ່ງພີ່ນ້ອງເອີຍເນາະ. ໂດຍ. ຜ້າຫົ່ມຜ້າແພເນາະ ຮອດຕູ້ເຢັນກໍມີບໍ່? ໂດຍ. ມີຢູ່ ແຕ່ວ່າບໍ່ມີແນວໃສ່ເນາະ. ໂດຍ ບໍ່ມີ. ລົງມາ ລົງມາ. ມີແນວຢູ່ແນວກິນໃສ່. ນີ້ພີ່ນ້ອງ ອັນນີ້ໝ່ອງນອນຂອງເພິ່ນເນາະ. ໂອ້ ໜາວໄດ໋ກາງຄືນ ຍາມຝົນຕົກກໍ ອັນຊົງຊິຮົ່ວແທ້ອັນນີ້ເນາະ. ຮົ່ວ ຍາມຝົນຕົກກໍຂຶ້ນມາຢູ່ຫ້ອງເທິງ. ບັດພໍ່ເພິ່ນມານີ້ ເພິ່ນຊິຕົກໃຈ ຖຽງນາລາວກໍ ທີ່ອັນເຮືອນລາວກໍພໍແຮງອີກ ອັນນີ້ພີ່ນ້ອງເອີຍເນາະ. ໄປເບິດແລ້ວ. ໂທ້ ໃສ ປຸ້ນເຂົ້າມາໃນທາງເບົານັ້ນເພິ່ນ ພີ່ນ້ອງເອີຍເນາະ. ເອີຍ ຈັກຊິວ່າແນວໃດເນາະ ພີ່ນ້ອງເນາະ. ພໍ່ແມ່ຍັງຢູ່ນຳກັນຄົບຢູ່. ໂດຍ. ແຕ່ວ່າພໍ່ແມ່ໄປສູ້ວຽກຢູ່ປາກເຊ ນ້ອງໆເພິ່ນກໍເລີຍສູ້ຊີວິດຢູ່ກັນສອງຄົນລຳພັງ ລໍທີ່ພໍ່ກັບມາເນາະ. ເດືອນໃດເພິ່ນຊິມາລູກ? ເກັບໝາກກາເຟແລ້ວ ແຕ່ກໍບໍ່ຮູ້ວ່າເດືອນໃດ. ເພິ່ນໄປຈ້າງເປັນມື້ບໍ່ ຄືອັນນັ້ນ? ໂດຍ ເປັນມື້. ເນາະ. ເອົ້າ ນີ້ທາງບ່າວຍາວເພິ່ນ ພີ່ນ້ອງເອີຍ ສະບາຍດີ. ອໍ ສາກຜ້າແວ່ງໄວ້. ວ່າຊິມາຊື້ອັນໄຂ່ມົດແດງນຳນ້ອງເພິ່ນ ຂາຍໃຫ້ບ່າວນິວໄປແລ້ວເພິ່ນວ່າ. ນິວໄປແລ້ວ. ມື້ອື່ນພຸ້ນແຫຼະ ຊິໄປໃໝ່ແລ້ວວ່າ. ເນາະ. ໂດຍ ໂດຍ. ເຈົ້າຂຶ້ນເບິ່ງແລ້ວບໍ່ ໝ່ອງຫຼັບໝ່ອງນອນລາວນີ້? ຮຽບຮ້ອຍແລ້ວ. ລຶກອີ່ຫຼີເນາະ. ໂດຍ. ລົມໜາວຊ້ຳກາງຄືນມາ ບໍ່ເວົ້າໄດ້ນີ້ພີ່ນ້ອງເອີຍ ຝົນຕົກກໍປຽກເບິດແລ້ວນີ້ເນາະ. ເຂົ້າໄປຫານ້ອງນ້ອຍຢູ່ບໍ່? ໂຢ ກັບໝູ່ເຂົ້າ ຂ້ອຍບໍ່ຮູ້ທາງ ຊິເຂົ້າບໍ່? ເຂົ້າດຽວນີ້ແຫຼະ. ໄປຊັ້ນ. ແລ້ວບໍ່? ແລ້ວ ແລ້ວ. ໄປຊັ້ນພີ່ນ້ອງ ດຽວຊິເຂົ້າໄປເບິ່ງນ້ອງນ້ອຍສາວງາມປະຈຳຊ່ອງເບົາລີພີ່ນ້ອງເອີຍເນາະ. ທາງນັ້ນກໍເຈາະນ້ຳຮຽບຮ້ອຍແລ້ວເນາະ. ຮຽບຮ້ອຍແລ້ວ. ແລ້ວກໍຍັງບໍ່ໜຶ່ງຢູ່ພຸ້ນອີກແລ້ວ ຍັງບໍ່ຢູ່ ມື້ນີ້ເຈາະມື້ນີ້. ໄປອີກບາດ ນ້ອງບຸນມາບຸນມີ. ຂອງແທ້. ເອົາ ຂອບໃຈບ່າວຍາວຫຼາຍໆ ທີ່ບອກໃນຈຸດພິກັດຂອງນ້ອງເພິ່ນເນາະ. ກະທຳຄວາມຮູ້ຈັກກະຊິປະມານນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ຢູ່ກັນສອງຄົນກໍລະມັດລະວັງນະລູກເດີ. ໂດຍ. ກາງຄ່ຳກາງຄືນ ກັບຜູ້ໃດເອີ້ນຜູ້ໃດນັ້ນກະຖາມເພິ່ນກ່ອນເນາະ ຈັ່ງເປີດປະຕູເອົາເພິ່ນເດີ. ໂດຍ. ເນາະ ລົດລາງອີ່ຫຍັງກະເຂົ້ານ້ຳ ໂອ້ຍ ເຕັມເຮືອນຢູ່ພີ່ນ້ອງເອີຍ. ຟືນໄຟກໍລະມັດລະວັງເດີ. ໂດຍ. ເນາະ ມື້ນີ້ອ້າຍກໍບໍ່ມີຫຍັງໃຫ້ຊ້ຳພີ່ນ້ອງເອີຍ ບໍ່ມີຫຍັງມາໃຫ້ ແຕ່ວ່າລະບ່າວຊິເອົາເງິນໃຫ້ໄວ້ຊື້ກິນດ້ວຍກັນເດີ. ໂດຍ. ຊ່ອຍເປັນທຶນໃຫ້ເຈົ້າອີກແຮງໜຶ່ງເນາະ. ໂດຍ. ອາດຈະບໍ່ຫຼາຍພີ່ນ້ອງເອີຍ ແຕ່ເອົາໃຫ້ຄົນລະ 50 ເດີ. ໂດຍ. ເອົາປັນກັນເດີລູກເດີ. ເດີ. ເອົາໄວ້ຊື້ກິນຢູ່ໂຮງຮຽນຜູ້ນີ້. ໂດຍ. ຢູ່ ມ.1 ແລ້ວເນາະ. ໂດຍ. ອະນາຄົດຈະເປັນຫຍັງ? ມີແຮງ ລ່ຳໃຫ້ລວຍ. ຮະ? ຕັ້ງໃຈຮຽນເກັ່ງໆ ແລ້ວກໍອະນາຄົດໃຫ້ມີຄວາມຮູ້ເດີ. ໂດຍ. ເນາະ ໃຫ້ມີວຽກເຮັດງານທຳທີ່ດີເນາະ. ສັກມື້ສັກວັນພໍ່ເຈົ້າກໍກັບມາພ້ອມກັບເງິນມາສ້ອມແຊມເຮືອນເນາະ. ໂດຍ. ພີ່ນ້ອງເອີຍ ເອົາ ເຈີກັນໃໝ່ຊະມື້ໜ້າ. ໂດຍ. ແລ້ວວ່າຊິໄປນຳເຂົາ ອັນບ່າວຍາວເພິ່ນກ່ອນ. ໂດຍ. ບໍ່ຮູ້ທາງເນາະ. ໂດຍ. ຍິນດີທີ່ໄດ້ຮູ້ຈັກກັນເດີ. ໂດຍ. ມື້ໜ້າມື້ໃນຊິມາຫຼິ້ນນຳໃໝ່ເນາະ. ໂດຍ. ໄປ ມື້ນີ້ສະບາຍດີ. ສະບາຍດີ. ສູ້ໆ ສູ້ໆ ລະມັດລະວັງເດີ ໂດຍ ກາງຄ່ຳກາງຄືນເດີ. ໂດຍ. ເປັນຜູ້ແສກຜູ້ສາວຊ້ຳ ໂອ້ຍ ພີ່ນ້ອງເອີຍເນາະ. ເອົາເນາະ ກະເຮືອນກະເຢັນຈ້ອຍໆ ພີ່ນ້ອງເອີຍ ລົມພັດລວງໆ ເນາະ ລຸລວງ ມັນຄຸຂີ້ເຫຍື້ອໃສ່ຕາ ກະບໍ່ເວົ້າແລ້ວ ກາງຄືນມານີ້ເນາະ. ເອີຍ ເອົາ ພີ່ນ້ອງເນາະ ກະເລື່ອງລາວຂອງນ້ອງ ຂວັນ ພີ່ນ້ອງເອີຍເນາະ ຢູ່ກັນສອງຄົນເນາະ ກະລຳບາກແລ້ວພີ່ນ້ອງເອີຍເນາະ. ນ້ອງເພິ່ນມີແຕ່ຜູ້ຍິງ ນີ້ແຫຼະ ໄມ້ຕອກຫອກຕາມພໍ່ລາວ ກຽມຈະເຮັດບ້ານກະເຮັດຢູ່ພີ່ນ້ອງເອີຍເນາະ. ກະເອົາ ເປັນກຳລັງໃຈໃຫ້ນ້ອງເພິ່ນເດີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ທາງບ່າວຈັນ ຄລິບນີ້ຂໍໂຕກ່ອນເນາະ ພໍ້ກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ ເຈີກັນໃໝ່.